ຊິມບໍ່ຮູ້ແລ້ວ ບໍ່ຍຳເບິ່ງເນາະ ເພາະກົ້ນມັນບໍ່ແຕກ ເນາະ ເນາະ ກົ້ນມົດແດງ. ເອົານ້ຳໃສ່ປາ ໄດ້ບໍ່ ເຂົາບອກມັນບໍ່ສົ້ມ ແຈ່ວ ແຈ່ວຂົມ ສົ້ມຂ້າງໃນ ສົ້ມ ກົ້ນມົດແດງມັນແຕກ ສົ້ມຫົວປານິນນີ້ ກ້ອຍປານິນໃສ່ສົ້ມມົດແດງ ກ້ອຍ ແນວນີ້ນະ ກ້ອຍຊີ້ນເນາະ ຂົມໆ ອຳລຳ ຜັກກະເດົາ ຈີ່ນາງເຄັມອີກ. ເມື່ອກີ້ເວົ້າແລ້ວລືມບັນທຶກ. ຮະ? ເມື່ອກີ້ເວົ້າໄປຍາວ ລືມບັນທຶກ. ລືມບັນທຶກ ເວົ້າຈົນເມື່ອຍ ແມ່ນມື້ຄືນວ່າກັນຈົນເມື່ອຍ ມື້ຄືນ ມື້ດຽວ. ມາ ມາ ເອົາໃໝ່ອີກບໍ່ໄດ້. ເອົາໃໝ່ກ່ອນ. ໂອ້ ຫິວເນາະ ເພິ່ນວ່າບໍ່ກິນເຂົ້າເຊົ້າ ຄືນມາກິນເຂົ້າອີກບໍ່ມື້ຄືນ? ອາບນ້ຳກິນເຂົ້າ. ມາກິນບໍ່? ເນາະ ບໍ່ກິນ. ມາ ພີ່ນ້ອງເຮົາ ກິນຢູ່ແຕ່ບໍ່ອາບນ້ຳ. ກິນເຂົ້າກິນປາເດີ ມີແຕ່ອາຫານບ້ານເຮົາ. ກິນເຂົ້າ ພາບກໍຊິສັ່ນໆ ຈັກໜ່ອຍ. ອ້າວ ກິນເຂົ້າ ຈັບໄປນຳ ຖ່າຍໄປນຳ. ແຕ່ບໍ່ອາບ ຕື່ນເຊົ້າມາ ມັນຕ້ອງເປັນເງົາໆ ຕື່ນເຊົ້າມາ ເປັນເງົາໆ. ຫຍັງ? ບັກອັນນັ້ນກິນເຂົ້າອະ ບັກອີຫຍັງ? ແຊບບໍ່? ເດັກນ້ອຍນັກຮຽນນະນະ ບັກ ເຂົ້າອະ. ເຂົ້າ ເຂົ້າຢູ່ໃສ? ກິນຫຼາຍເຂົ້າ. ອໍ ເອີ ຕັກເຕັມຈານ ມີຖ້ວຍ ຖ້ວຍ ບໍ່? ເອີ ກິນເຂົ້າຫຼາຍຍັງສູ້ມັນບໍ່ໄດ້ແມ. ແຕ່ລະມື້ມັນກິນຢູ່ນັ້ນ. ບໍ່ ກິນເຂົ້າຫຼາຍ. ນາງເຄັມນີ້. ເຮັດເອງກິນເອງແຊບເອງ. ບໍ່ມີຄຳບັນຍາຍ ແຊບເລີຍ. ແລ້ວກໍບ້ານເຮົາເອງ. ແລ້ວກໍບ້ານເຮົາເອງ ຜັກກໍຜັກກະເດົາ ນັ້ນນະ. ເຮັດກັນໃນບ້ານເຮົາເອງ. ຕັກນ້ຳໃສ່ນຳກ່ອນລະ. ແລ້ວກໍກິນແບບກັນເອງ. ກິນແບບກັນເອງ. ຕອນມັນບໍ່ກິນ ຕັກຕອນມັນບໍ່ກິນ. ມາເລີຍຈະກິນຫຍັງ? ເກືອບກິນແລ້ວນະ ກິນເບິ່ງ. ແມ່ນນີ້ ເອົາໄດ້ກ້ອຍປານິນນີ້. ຄຳໃຫຍ່ໆ ກໍບອກ ລູກໃຫຍ່ກໍໄປເລີຍ. ອັນນີ້ມັນຄືອອກເຄັມໆ ຫວາ? ຫຼືວ່າອັນນີ້ຈານລະ 250,000 ເນາະ. ຈຳເປັນ ຈານເພິ່ນລວກ ໃສ່ ເອີ 200,000 ເດີ. ຊີ້ນງົວບໍ່? ພໍດີຢຸດງານສອງມື້ເນາະ. ຢຸດ ຊິແພງກວ່ານີ້. ຢຸດງານສອງມື້ ພາກັນຊື້ປານິນ ຊື້ຊີ້ນມາກ້ອຍ. ເຕີມຢ່າງດຽວ. ຕັກຕົ້ມໄປໃຫ້ລາວຢູ່ບໍ່? ບໍ່ນະ. ຍັງມີຢູ່ບໍ່? ເບິດລະ. ບໍ່ໄດ້ໄປຕັກລາວ. ເອີ. ລາວບໍ່ກິນຫຼາຍຢ່າງ.